ວສະຫວັນ ໄດ້ມາພາພໍ່ແມ່ຄູບາອາຈານ ພະເດດພະຄຸນ ໄດ້ມາຮອດຈອດເຖິງຊາວພຸດທະສາສະໜາ ບ້ານຫຼັກ 5 ໂພນພິມ ວັດໂພໄຊໄຊຍາລາມ ບ້ານຫຼັກ 5 ໂພນພິມ ເມືອງທ່າແຂກ ແຂວງຄຳມ່ວນ. ຂ້ານ້ອຍໃນນາມເປັນອາຈານ ໄດ້ມາເຮັດຢູ່ນຳຍາພໍ່ບຸນລ້ອມ ໃນພຸດທະສາສະໜາ ວັດວາອາລາມ ສະຖານທີ່ນີ້ ພ້ອມດ້ວຍອາຈານບຸນນາ ແລ້ວກໍພ້ອມດ້ວຍທັງຍາອ້າຍການທອງ ມີສາມອາຈານ ສີ່ອາຈານ ມາຢູ່ນີ້ ຂໍນ້ອມມານະມັດສະການພະເຖລານຸເຖລາ ແລ້ວກໍຂໍ ລາຕະນາມາຍັງບັນດາແມ່ຂາວ ຊາວມາກໜ້າຫຼາຍຕາ ທັງຍິງຊາຍ ແລະ ນ້ອຍໃຫຍ່ ຜູ້ທີ່ໄດ້ມານັ່ງໃນສະຖານທີ່ພຸດທະສາສະໜາ ໃນສະຖານບ້ານຫຼັກ 5 ໂພນພິມໃນມື້ນີ້ ຖືວ່າເປັນພະເດດພະຄຸນຂອງຄຸນສິນຄຸນທຳ ອົງທີ່ມີສັກສິດລິດເດດ ຄອບຄົວລູກຫຼານໄດ້ມາກາບມາໄຫວ້ ຂໍໃຫ້ເປັນພະລະບຸນກຸສົນ ຜົນທານໃຫ້ພວກຂະໝູ່ຂະນ້ອຍດ້ວຍເທີນ. ບາດນີ້ເຮົາຊິເຂົ້າສູ່ພິທີ ພາກັນຕັ້ງໄຫວ້ພະຮັກສາສິນນຳກັນເນາະ. ຜູ້ໃດໄດ້ກໍວ່ານຳກັນ ເວົ້ານຳກັນເບິດທຸກຄົນນີ້ແຫຼະເນາະ. ຂໍອະນຸຍາດບາດຄຳເດີ ພໍ່ແມ່ຄູບາອາຈານເບິດທຸກອາດທຸກອົງເນາະ. ສາທຸ ສາທຸ ສຸນັນຕຸ ພົນຕຸ ເຍ ເທວະ ດູລາເທບພະດາ ເຈົ້າທັງຫຼາຍຕົນຜູ້ຍັງຢາຍຢູ່ຕາມພຸມໄມ້ໄຜ່ປ່ານ້ອມ ຕາມເຂົາຫ້ອມວັງປ່າ ຕາມທ່ານ້ຳວັງຫີນ ຕາມພູດິນ ແລະ ອາກາດ ຕາມສະຖານທີ່ວັດວາອາຮາມທີ່ນີ້ ເປັນເຂົາປຸງຂະທັງຫຼາຍ ໝາຍມີທັງເຈົ້າພາບເຈົ້າສັດທາ ທັງຍິງຊາຍ ແລະ ນ້ອຍໃຫຍ່ ໄດ້ມານັ່ງໄຫວ້ພະຮັກສາສິນທີ່ນີ້ ເປັນເຂົາປຸງຂະທັງຫຼາຍ ຈຶ່ງຂໍອັນເຊີນ ຍັງເຈົ້າທີ່ເຈົ້າທານລົງມາເປັນສັກຂີພິຍານໃຫ້ດອມພຸງຂ້າທັງຫຼາຍດ້ວຍເທີນ. ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ມື້ນີ້ອາຈານລິນເພິ່ນກໍມາຮອດມາເຖິງແລ້ວເດີ ຊາວບ້ານທ່າແຂກ ທຸຕິຍຳປິ ພຸດທັງ ຊາວບ້ານໂພນພິມ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ເລີ່ມຍົກຍອດຊໍຟ້າ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ສຸປະຕິດຖິຕັງ ສາວິກະສາ ນີ້ເດີ ມື້ອື່ນຕຽມຍົກຊ່ອຟ້າຫໍກອງເນາະ. ໂອ້ ຫໍກອງນີ້ງາມເດີທຸກຄົນນະ. ສາທຸ ພວກລູກຂ້ານ້ອຍທັງຫຼາຍ ຂໍສົມປະທານສິນຫ້າ ພໍ່ແມ່ຄູບາອາຈານດ້ວຍເທີ້ນ. ຂໍໂອກາດແມ່ຄູບາອາຈານ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ພຸດທັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕິສະລະນະກະມະນັງນິທິຕັງ. ສາທຸ ອຸກາສະ ມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິ ທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ. ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ທຸຕິຍັມປິ ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ຕະຕິຍັມປິ ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ສີລະວັດຕະວິປະລິສຸດທັງ ສະມາທິຍາມິ. ສາທຸ ສາທຸ. ຊະຍະຕຸ ພະວັງ ຊະຍະມັງຄະລະ ຊະຍະມະຫາມົງຄຸນ ວິປັດຕິປະຕິວາຫະຍະ ສັບພະສຳປະຕິ ທິຕິຍະ ສັບພະພະຍະ ສັບພະໂລຄາ ວິນາສະຍະ ສັດຈະຈັງ ລັດຕະນັງ ກະໂລມະ. ຕັ້ງໃຈຟັງສວດວິບາກມົງຄົນເດີ. ອີກໜຶ່ງຫາກະມາຮອດທ່ານປະທານ ຫາກະລົງລົດທົວ ຫາກະລົງລົດເມ ມີແມ່ນາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງ ປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບພະລັດຖິງ ໂຄລະປະນາລະວະກະມາຄະມະທັດຂະຍັກຂັງ ຄັນເທສຸທັນຕະວິທິນາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງ ມື້ອື່ນເດີ ຢູ່ບ້ານໂພນພິມເດີ ພະອາຈານລິນເພິ່ນເປັນເຈົ້າພາບເນາະ ຍອດເສົາຟ້າສາມຍອດ ຢູ່ວັດບ້ານໂພນພິມ ນີ້ເດີ ອັນນີ້ແມ່ນຕຽມຍົກຍອດເສົາຟ້າມື້ອື່ນເນາະ ມີ ສອງ ສີ່ ຫົກ ແປດ 10 14 ຍອດເນາະ 15 ຍອດ ມີ 15 ຍອດເດີ ຍອດເສົາຟ້າ ນີ້ເນາະ ໃສ່ຍອດຫໍກອງ. ຖ້າຜູ້ໃດຢູ່ໃກ້ກໍມາໄດ້ເດີ ພໍດີພະອາຈານລິນເພິ່ນເປັນເຈົ້າພາບ. ຕອນນີ້ກຳລັງສວດປະຕິມົງຄົນເນາະ ກຳລັງສວດມົງຄົນເດີ. ນຳສວດໂດຍພະອາຈານລິນ ສຸຈິດໂຕ. ເຕນະ ໂສມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະຕິສັດຈະປະວາທະເກຕຸງ ວາທາພິໂຣຫິຕະມະນັງ ອະນິລັນທະພູຕັງ ປັນຍາປະທີປະຈະລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະພູສະຄັງ ວິປຸທັງ ມະຫິດທິງ ປຸດເຕນະ ເຖລະພູສະເຄນະ ຕະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ດຸກຂາອະທິທິພູສະເຄນະ ສຸຕັນທະຫັດທັງ ພຣຳມັງ ວິສຸດທິສຸຕິມິດທິປະທາພິທານັງ ຍານາຄະເທນະ ວິທິນາ ສິຕະວາ ມຸນິນໂທ ເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ດິນະດິເນ ສະລະເຕ ມະທັນເຕ ຫິຕວານະເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະມະຍະ ນະໂຣ ສັບພັນຍູ. ນະໂມ ເມ ພຸດທະເຕຊະສາ ລັດຕະນັດຕະຍະທຳມິກາ ເຕຊະປະສິດທິປະສິດທິ ເທວານາມະຍະປະ ໂອກາທິນາທິນາ ທິ ໄຊຍະ ໄຊຍະ ຄະໂທລະໂທລະນິໄສ ນິລະໄສ ເສນະເມລຸຣາຊະໂທນະຣະສີ ໄຊຍະ ໄຊຍະ ຄຳພີລະໂສພີ ນາເຄນທະນາຄີ ພີສາຈະພຸດທະກາລີ ໄຊຍະ ໄຊຍະ ທຸນນິມິດຕະໂຣຄີ ໄຊຍະ ໄຊຍະ ສິງຄີສຸທາທານະມຸຂະຊາ ໄຊຍະ ໄຊຍະ ວະລຸນນະມຸຂະຍາດຕາ ໄຊຍະ ໄຊຍະ ຈຳປາທິນາຄະກຸລະຄັນໂທ ໄຊຍະ ໄຊຍະ ກະສະພົນລະທຸລົງໂພຊົງກະທີນາພະຍາກະທີປາ ໄຊຍະ ໄຊຍະ ວະລຸນນະມຸຂະຍາດຕາ ສິຕະ ສິຕະ ເສນາລີ ປຸນຍະໂສຕິນໍລະດີ ໄຊຍະ ໄຊຍະ ສຸຂາ ສຸຂາ ຊີວີ ໄຊຍະ ໄຊຍະ ທໍລະນີທະເລ ສະທາ ສຸໄຊຍາ ໄຊຍະ ໄຊຍະ ທໍລະນີສັນຕິ ສັນຕາ ໄຊຍະ ໄຊຍະ ມັງຄະລັງລັນຍາ ພະວັນເຂ ໄຊຍະ ໄຊຍະ ວະລຸນນະຍັກເຂ ໄຊຍະ ໄຊຍະ ຣັກຂະເສ ສຸຣະພຸດທະເທສາ ໄຊຍະ ໄຊຍະ ພົມເມນທະຄະນາ ໄຊຍະ ໄຊຍະ ລາຊາທິຣາຊາໄຊ ໄຊຍະ ໄຊຍະ ປະທະວິງ ສັບພັງ ໄຊຍະ ໄຊຍະ ອະລະຫັນຕັງ ປັດເຈກະພຸດທະສາວັງ ໄຊຍະ ໄຊຍະ ມະເຫສຸໂລ ຫະໂລ ຫະລິນເທວາ ໄຊຍະ ໄຊຍະ ພົມມະ ສຸລັກໂຂ ໄຊຍະ ໄຊຍະ ນາໂຄ ວິຮູລະຫະໂຄ ວິຮູປະໂຂ ຈັນທິມາ ລະວິ ອິນໂທ ຈະ ເວນະເທຍໂຍ ຈະ ກຸເວໂຣ ວະລຸໂນ ປິ ຈະ ອັກຄິ ວາໂຍ ຈະ ປາຈຸນໂນ ກຸມາໂຣ ດະສະຣະທະໂຂ ອັດຖາລະສະ ມະຫາເທວາ ສິດທິຕາປະອາດະໂຍ ອິສິໂນ ສາວະກາ ສັບພະ ໄຊຍະລາໂມ ພະວັນຕຸ ເຕ ໄຊຍະທຳໂມ ຈະ ສັງໂຄ ຈະ ລາຊະປາໂລ ຈະ ໄຊຍະຄັງ ເອເຕນະ ໄຊຍະເຕເຊນະ ໄຊຍະໂສດຖີ ພະວັນຕຸ ເຕ ເອເຕນະ ພຸດທະເຕເຊນະ ໂຫນຕຸ ເຕ ໄຊຍະມັງຄະລັງ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະຕິມະໂຕ ປະຣາຊະໂຍ ອຸກໂກຊະຍັງ ໂພທິມັນເລ ປະໂມທິຕັງ ໄຊຍະທັດຖະ ບຣຳມະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະຕິມະໂຕ ປະຣາຊະໂຍ ອຸກໂກຊະຍັງ ໂພທິມັນເລ ປະໂມທິຕັງ ໄຊຍະທັດຖະ ອິນທະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະຕິມະໂຕ ປະຣາຊະໂຍ ອຸກໂກຊະຍັງ ໂພທິມັນເລ ປະໂມທິຕັງ ໄຊຍະທັດຖະ ເທວະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະຕິມະໂຕ ປະຣາຊະໂຍ ອຸກໂກຊະຍັງ ໂພທິມັນເລ ປະໂມທິຕັງ ໄຊຍະທັດຖະ ສຸພັນນະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະຕິມະໂຕ ປະຣາຊະໂຍ ອຸກໂກຊະຍັງ ໂພທິມັນເລ ປະໂມທິຕັງ ໄຊຍະທັດຖະ ນາຄະກະນາ ມະເຫສິໂນ ໄຊໂຍ ປິ ພຸດທັດສະ ສິລິມະໂຕ ອາຍັງ ມາຣັດສະ ສຳປະ ອະພິມະໂຕ ປະລາຊະໂຍ ອຸກໂຄຊະຍັງ ໂພທິມັນເຕ ປະໂມທິຕາ ຊະຍະ ຕະທາ ສັບພະບຣຳມະກະນາ ມະເຫສິໂນ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ສີເສ ປະຖະວິໂປກຂະເຣ ອະພິເສເກ ສັບພະພຸດທານັງ ອັກຂັປປະໂຕ ປະໂມທະຕິ ສຸນັກ ຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ເຕ ອັດຕະລັດຖາ ສຸຂິຕາ ວິຣຸດຖາ ພຸດທະສາສະເນ ອະໂຣຄາ ສຸຂິຕາ ໂຫນຕາ ສະຫະ ສັບເພຫິ ຍາຕິພິ ສຸນັນຕຸ ໂຫນຕຸ ເຍ ເທວາ ອັດສະມິງ ຖາເນ ອະທິຄາຍຸກາ ສັດຖາ ໂຫນຕຸ ສຸຂິຕາ ໂຫນຕຸ ສັບພະທາ ຣັກຂັນຕຸ ສັບພະສັດຕານັງ ຣັກຂັນຕຸ ຊິນະສາສະນັງ ຍາກາຈິ ປັດທະວາ ເຕສັງ ສັບເພ ປູເຣນຕຸ ມະໂນລະຖາ ຍຸດທະກາເລ ປະວັດສັນຕຸ ວັດສັງ ວັດສະວະລະຫະກາ ໂຣຄາ ຈຸປັດທະວາ ເຕສັງ ນິວາເຣນຕຸ ຈະ ສັບພະທາ ກາຍະສຸຂັງ ຈິດຕິສຸຂັງ ອະລະຫັນຕຸ ຍະຖາລາ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະດາ ໂສດຖີ ພະວັນຕຸ ເຕ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະດາ ໂສດຖີ ພະວັນຕຸ ເຕ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາ ໂສດຖີ ພະວັນຕຸ ເຕ. ສາທຸ. ໂອ້ ສາທຸເດີ ບັດນີ້ ອາຈານຫຼວງພໍ່ ຫຼວງພໍ່ຮ້ອງເພິ່ນບອກວ່າ ຫຼວງພໍ່ເພິ່ນຮ້ອງບອກວ່າ ໂອ້ ຝົນບໍ່ຕົກຫຼາຍມື້ແລ້ວ 10 ກວ່າມື້ແລ້ວເພິ່ນວ່າ ອາຈານລິ້ນມາຝົນຕົກໜັກນາ ດີນະບໍ່ຕົກຕອນນີ້ເນາະ ປະທານເນາະ. ນິມົນອົງໃດລະເທດນະ? ອົງເວົ້າໃໝ່ນີ້ຫວາ? ໂອ້ ເພິ່ນຊິໄດ້ຄິດທຳມະຄັກແນ່ລະ. ເອົາຟັງເບິ່ງວ່າຊິເວົ້າຄືກັນບໍ່ຫັ້ນນະ ກັບອົງນັ້ນອົງນີ້ຫັ້ນນະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດສຳມາສຳພຸດທະເຈົ້າ, ຂໍນອບນ້ອມພະທຳຄຳສັ່ງສອນ, ຂໍນອບນ້ອມພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຄຳສັ່ງສອນ. ຂໍໂອກາດພໍ່ແມ່ຄູບາອາຈານ ພະເຖລານຸເຖລະ ເພື່ອນສະຫະທຳມິກ ພະຈະເລີນພອນ ອອກຕົນຍາດໂຍມຜູ້ໃຝ່ບຸນໃຝ່ກຸສົນທຸກຄົນທຸກທ່ານ. ມື້ນີ້ມື້ວັນທີ 26 ຊຶ່ງກົງກັນກັບວັນສຸກ ວັນທີ 26 ເດືອນ 6 ປີ 2026. ໂອ້ ມີແຕ່ 66. ມື້ນີ້ກໍຖືວ່າໂອກາດດີຍາມດີເນາະ. ໂອ້ ປົກກະຕິກໍດົນໆໄດ້ໄປໄດ້ມາ ເອົາມືລົງໄດ້ສະບາຍໆເດີ. ຫຼັບຕາຟັງກໍໄດ້ ມືນຕາຟັງກໍໄດ້ ແຕ່ຢ່າຟ້າວຫຼິ້ນໂທລະສັບ. ບາງຄົນຟັງເທດໄປພ້ອມ ແຊັດຕອບຂໍ້ຄວາມໄປພ້ອມ ບໍ່ແມ່ນຫຍັງນະ ລູກຄ້າຫຼາຍ. ໂອ້ ຄູ່ມື້ນີ້ພໍ່ອອກແມ່ອອກເອີຍ ພະອາຈານກໍສ່ວນຫຼາຍກໍບໍ່ໄດ້ໄປເທດ ມີແຕ່ເທດຢູ່ຫ້ອງ ເທດຢູ່ຫ້ອງ ແລ້ວກໍເທດຢູ່ວັດ. ສ່ວນຫຼາຍກໍບໍລິສັດເດີຟີນິກໄປຟັງ ໄປຟັງໄປຕະຫຼອດທຸກມື້ວັນພະຫັດ ບາງມື້ກໍບໍ່ແມ່ນມື້ວັນພະຫັດກໍໄປ. ມື້ນີ້ພິເສດ ມື້ນີ້ພາຄະນະສາຍບຸນມາຢູ່ບ້ານໂພນພິມ ຢູ່ແຖວຫຼັກ 5 ໂພນພິມ ທ່າແຂກ ແຂວງຄຳມ່ວນ ບຸນສົມພົງແມ່ອອກ. ປົກກະຕິກໍຄືພະອາຈານວ່າບໍ່ໄດ້ຮັບນິມົນ. ບາງຄົນຖາມວ່າ ອາຈານ ອາຈານ ຄ່າໂຕອາຈານເທົ່າໃດ? ປານວ່າໝໍລຳ. ພະອາຈານກໍ ໂອ້ຍ ເວົ້ານີ້ນະ ຊິຢາກໄດ້ເປັນລ້ານພຸ້ນແຫຼະເນາະ ທ່ານປະທານເນາະ. ໝູ່ວ່າຄ່າໂຕເທົ່າໃດວ່າຊັ້ນ ນິມົນຂ້ານ້ອຍ ນິມົນໄປສວດຢູ່ເຮືອນນີ້ນະ ຫຼືວ່າໄປງານນະ ແບ່ງເຄິ່ງບໍວ່າຊັ້ນ. ບາງຄົນວ່າເດ້ ເອົາພວກອາຈານໄປແລ້ວແບ່ງເຄິ່ງ ພະອາຈານວ່າບໍ່ມີດອກ ພະວ່າຊິແບ່ງເຄິ່ງເນາະ ໄປກໍມີແຕ່ໄປຊ່ອຍ. ພະອາຈານໄປງານແຕ່ລະງານນີ້ນະ ພະອາຈານຍັງບອກໄອ້ອາຈານບົວໄລ ບອກວ່າ ອາຈານບົວໄລເອີຍ ຢ່າເອົາເງິນໃສ່ຖົງຂ້ອຍຫຼາຍ ເອົາເປັນຫຍັງ? ໂອ້ ໄປງານໃດມັນໝົດງານນັ້ນ ບໍ່ໝົດຖົງມັນບໍ່ກັບ. ປີກ່ອນເນາະ ໄປທອດຜ້າປ່າຢູ່ເມືອງເງິນເນາະ ທ່ານປະທານເນາະ. ໄດ້ເທົ່າໃດແລ້ວວະ? 400 ປາຍລ້ານຄັບ. 500 500 ປາຍລ້ານ. ໄປທອດຜ້າປ່າຢູ່ເມືອງເງິນ 500. ໂອ້ ພໍອອກແມ່ອອກເລີຍ ຂໍເຮັດຄັກຂະໜາດວ່າຊັ້ນ. ກາງຄືນມາເຂົາກໍມີຄົບມີງັນ ຕື່ນເຊົ້າມາກໍແຫ່ເປັນຂະບວນ. ອັນນີ້ເຮົາຢ່າຟ້າວແຫ່ຫຼາຍ ເພາະວ່າມັນທາງໃກ້ທາງໃຫຍ່ ບໍ່ຢາກຮັບປະກັນປານໃດ ໃກ້ທາງໃຫຍ່. ກໍເລີຍວ່າມື້ນີ້ພິເສດໃດ໋ ມື້ອື່ນນີ້ເຮົາຍົກຍອດຊ່ອຟ້າ ບໍລິສັດເດີຟີນິກເປັນເຈົ້າພາບສາມຍອດ. ພະອາຈານກໍເລີຍ ໂອ້ ບຸນກຸສົນ ຢາກໄປສວດມົນນຳພະອາຈານ. ພະອາຈານເລີຍ ທ່ານປະທານ ວັດປ່າບົງນາລິນເຮົາເນາະ ພ້ອມກັບບໍລິສັດເດີຟີນິກໄປເປັນເຈົ້າພາບຍົກຍອດຊ່ອຟ້າຢູ່ບ້ານໂພນພິມເນາະ. ວັດໂພນໄຊບໍ່? ວັດຫຍັງ? ວັດໂພໄຊ ວັດໂພໄຊບໍ່? ຄັບ. ພັດທະນາລາມ. ຄັບ. ກໍເລີຍບອກວ່າ ໄປກໍໄປນະປະທານ ຊິໄດ້ໄອ້ພາຄະນະສາຍບຸນສາຍຍາຕິທຳ ກໍເລີຍໄດ້ຈອງໄວ້ວ່າວັນທີ 26 27. ຂຶ້ນຊື່ວ່າບຸນ ຂຶ້ນຊື່ວ່າບາລະມີ ຂຶ້ນຊື່ວ່າການເຮັດບຸນເຮັດທານນີ້ ມັນອອກຈາກໃຈ. ຖ້າບໍ່ອອກຈາກໃຈນີ້ ໄກປານນີ້ຈ້າງກໍມີມາເນາະ ແມ່ອອກເນາະ. ຫຼາຍຄົນຍັງຖາມວ່າ ອາຈານຄືໄປໄກແທ້? ພະອາຈານວ່າ ບໍ່ແມ່ນໄປໄກ ແຕ່ໃຈມັນພາໄປຊື່ໆ. ຍັງຫຼາຍຄົນຍັງຖາມວ່າ ໂອ້ ອາຈານຫຼິ້ນມາຊ້າແທ້ ວ່າຊັ້ນ. ບໍ່ແມ່ນຂ້ອຍມາຊ້າໃດ໋ ແມ່ອອກເອີຍ ບ້ານຊຸເຈົ້າໄກວັດຂ້ອຍຊື່ໆ. ບໍ່ເຊື່ອຖາມປະທານເດ້ ອອກມາຈັກໂມງທ່ານປະທານ? 8 ໂມງ 8 ໂມງຄັບ. ປະທານອອກມາແຕ່ 8 ໂມງເຊົ້າ ແລ້ວມາຮອດນີ້ຈັກໂມງ? 5 ໂມງເຄິ່ງນະ. 5 ໂມງເຄິ່ງ ສະແດງວ່າຫຼາຍບ່ອນແວະ. ພະອາຈານກໍຍັງໄດ້ແວະເຮືອນໜຶ່ງໃດ໋ ເຮືອນຜູ້ໃດລະ? ເຮືອນທ່ານລັດຕະນາ ຄັບ ຄັບ ທີ່ມາຊ້າ ເພາະອາຈານອອກ ແທ້ຈິງພະອາຈານກໍອອກຕັ້ງແຕ່ 8 ໂມງແມ່ນອອກ ມາເສັດຮຽບຮ້ອຍ ເຂົາເຈົ້າຕັ້ງທ້າວເວດສຸວັນຢູ່ວັດ ກໍເລີຍບໍ່ຖືກໃຈ ໂອ້ ອາຈານກັບມາເບິ່ງແດ່ ກໍເລີຍໄດ້ກັບໄປອີກ ອອກມາ ກັບໄປຮອດວັດ 12 ໂມງ ຈະໄດ້ອອກມາ ກໍເລີຍບອກວ່າ ໂອ້ ເອົາ ຈັ່ງໃດກໍຢາກໃຫ້ຕັ້ງໃຫ້ມັນສຳເລັດ ກໍເລີຍສຳເລັດ ແລ້ວກໍຟ້າວອອກມານີ້ ບອກວ່າຖ້າບໍ່ແມ່ນຍາພໍ່ລ້ອມນີ້ ຂ້ອຍບໍ່ມາຈັ່ງໃດ ທິດຈັນວຽງເອີຍ ເພາະວ່າຖ້າບໍ່ແມ່ນໄທບ້ານເຮົານີ້ບໍ່ມາຈັ່ງໃດ ກັບບໍ່ໄດ້ມານຳຄະນະເດຊີນີ້ກັບຄະນະບຸນເຮົານີ້ນະ. ຍັງບອກຫຼາຍຄົນຄືພະອາຈານວ່ານະ ຄ່າໂຕເທົ່າໃດ ເພິ່ນວ່າຖາມ ພະອາຈານບໍ່ມີຄ່າໂຕດອກ ມີແຕ່ໄປຊ່ອຍ ມີແຕ່ໄປຊ່ອຍ ຊ່ອຍບຸນ ຊ່ອຍກຸສົນ ຊ່ອຍບຸນ ຊ່ອຍບາລະມີ ຄືອອກຕົນຍາດໂຍມໄປວັດພະອາຈານນະ ຕອນແລກໆເນາະ ທ່ານປະທານ ເຮົາໄປສ້າງວັດ ຄັບ ຊຸມນີ້ກໍເຄີຍໄປແລ້ວຕິ ຕອນລຸຍຂີ້ຕົມນະ ທັນບໍ່? ທັນໃດ໋ ສ້າງວັດນີ້ ຖ້າບໍ່ມີຈິດສັດທານີ້ ສ້າງບໍ່ໄດ້ ພໍ່ອອກແມ່ອອກ ຍ້ອນຫຍັງ? ເອົາ ຈົກເງິນໄດ໋ ຈົກເງິນເຈົ້າຂອງ ຍົກໃສ່ເກົ້າ ເທົາໃສ່ຫົວ ຢາກໄດ້ບຸນ ຢາກໄດ້ກຸສົນ ໄປເຮັດ ໄປສ້າງ ໄປສາ ຄະນະສາຍບຸນ ສາຍຍາດຕິທຳ ພະອາຈານ ໂອ້ ໄປເຮັດ ໄປກິ້ງ ໄປເກີກ ໄປຊ່ອຍພະອາຈານສ້າງຈະເປັນວັດເປັນວາ ຄູ່ມື້ນີ້ປູຄອນກົງຄອນກຣີດ ມີລານທອກລານທຳ ສາລົງສາລາ ອະນາຄົດຂ້າງໜ້ານີ້ຍັງຊິເຮັດ ສ້າງພະສ້າງເຈົ້າ ສ້າງນ້ຳກະທຳບຸນໄປເລື້ອຍໆ ເປັນບ່ອນກາບບ່ອນໄຫວ້ສັກກາລະບູຊາຂອງອອກຕົນຍາດໂຍມ ຜູ້ທີ່ມີຈິດສັດທາໃນພະພຸດທະສາສະໜາ ຜູ້ບໍ່ມີສັດທາກໍເຫັນໝູ່ໄປຫຼາຍກໍຢາກໄປເດ້ ຄືບາງຄົນນີ້ບໍ່ເຄີຍເຫັນພະອາຈານຈັກເທື່ອເນາະ ແມ່ນບໍ່? ມີບໍ່ຄົນ ຫຼາຍຄົນເດ້ບອກ ໂອ້ ເຫັນອາຈານລິນໄດ້ແຕ່ຍິນແຕ່ຊື່ແຕ່ສຽງ ບໍ່ຮູ້ ຢາກໄປເບິ່ງບໍ່ຮູ້ ວ່າຊັ້ນ ຢາກໄປເບິ່ງບໍ່ຮູ້ວ່າ ອັນເຫັນແຕ່ເຂົາເວົ້າວ່າອາຈານລິນ ອາຈານລິນ ໄປເບິ່ງດູ ເປັນໂຕຈັ່ງໃດ ເປັນໂຕຈັ່ງໃດ ເປັນຄົນຈັ່ງໃດ ເປັນພະຈັ່ງໃດ ຄືກັບລາວສູງນະ ວ່າແຖວນີ້ຍັງໄຄບໍ່ມີເຜົ່າມົ້ງເນາະ ຢູ່ເຜົ່າມົ້ງ ຢູ່ທາງແຖວບ້ານຫຼັກ 52 ມາຫາພະອາຈານ ໂອ້ ໄປຫາອາຈານລິນກ່ອນ ວ່າຊັ້ນ. ເອົາ ເປັນຫຍັງ? ໂອ້ ໄດ້ຍິນແຕ່ໝູ່ເວົ້າວ່າຊັ້ນ ຢາກໄປເຫັນເບິ່ງໂຕເປັນໆ ມັນບໍ່ແມ່ນໂຕເປັນໆ ລະພະນີ້ແຫຼະ ອັນນັ້ນ ພໍມາເຫັນກໍຄືເກົ່ານັ້ນແຫຼະ ກາບສາມເທື່ອແລ້ວກໍເມືອ. ອັນນີ້ກໍຄືກັນ ມື້ອື່ນນີ້ມາອີກບໍ່? ຍົກຍອດໂຊຟາແມ່ນບໍ່? ຖ້າບໍ່ມາຂ້ອຍກໍງຶດລະ ຂ້ອຍອຸດສ່ານັ່ງລົດມາໄກບໍ່ໄກເນາະ ປະທານເນາະ. ໂດຍ. ຢ່າບອກແບບ ໂອ້ ເມືອຮອດລະນອນລືມຕື່ນ. ມີຫຼາຍໆຄົນນະ ໄປບຸນນຳພະອາຈານນະ ເພິ່ນກໍວ່າ ໂອ້ ຕຽມ ເຂົາເອີ້ນວ່າຂັນໃສ່ບາດເສັດຮຽບຮ້ອຍ ນັ່ງຟັງເທດ ນັ່ງໄປນັ່ງມາມັນເມື່ອຍເດ້ ແມ່ອອກ ຕື່ນເຊົ້າມາລືມໂມງລືມປຸກ. ເສັດຮຽບຮ້ອຍ ພໍເຂົາມາໃສ່ບາດເມືອໝົດແລ້ວ ອາຈານເພິ່ນເມືອແລ້ວບໍ່? ເອົາ ກໍເມືອແລ້ວກໍ ສາທຸ ຂ້ອຍບໍ່ເອີ່ຍຊື່ເດີ ມື້ເຊົ້ານີ້ແມ່ໃຫຍ່ໜຶ່ງມາ ອັນລົດເຂົາໄປແລ້ວວ່າອາຈານ ເຂົາວ່າ ໂອ້ ເຈົ້າມາສວາຍໂພດ ມີ ເດ້ໆ ນັ່ງໃຫ້ພຸ້ນ ພະອາຈານວ່າ ນັດ 7 ໂມງແລ້ວກໍມາ 7 ໂມງໃດ໋. ເສັດຮຽບຮ້ອຍແລ້ວມາຮອດ ອາຈານ ລົດເມບໍ່ທັນມາຫວາ? ພະອາຈານ ຖ້າເວົ້າວ່າ ໂອ້ ເຂົາໄປນະ ກະຢ້ານ ພຸ້ນເດີ ໄປຖ້າທາງປະຕູໄຊພຸ້ນເດີ ເຂົາຊິໄປຮັບເດີພຸ້ນ. ອ້າວ ລົດເມເດ້ຊະ ເຂົາໄປກ່ອນແລ້ວ. ລາວກໍເລີຍຕັດສິນໃຈຂັບລົດມາເອງ. ໂອ້ ນີ້ລະສັດທາ ພະອາຈານວ່າ ຢູ່ໃກ້ຢູ່ໄກ ຖ້າໃຈສັດທາ. ຍົກຍອດໂຊຟານີ້ຈັກຍອດອາຈານ? 15 ພຸ້ນນະ ແມ່ອອກ. 15 ຍອດ ມື້ອື່ນນີ້ນະ ໃນບຸນໃນກຸສົນ ໃນບຸນໃນບາລະມີທີ່ເຈົ້າພາບເຈົ້າສັດທາ ໂອກາດມັນຍາກທີ່ໄດ້ເປັນເຈົ້າພາບຍອດໂຊຟານະ. ເພາະວ່າຫຍັງ? ຜູ້ໃດກໍຢາກເປັນ ຜູ້ໃດກໍຢາກເປັນເຈົ້າພາບເຈົ້າສັດທາ. ເພາະວ່າໃນສະໄໝກ່ອນເນາະ ມີເສດຖີ ເສດຖີນີ້ກໍເສດຖີຫຼາຍເມຍແມ່ອອກນະ. ໃຄຢູ່ທ່ານປະທານວຸດນີ້ ເສດຖີເມຍດຽວນະ ເສດຖີໃຈບຸນນາຍທຶນໃຈດີ. ບັດນີ້ເສດຖີນີ້ມີສາມເມຍແມ່ອອກ ມີສາມເມຍ. ເມຍຜູ້ໜຶ່ງກໍມັກເຮັດບຸນເຮັດທານ ສ້າງນ້ຳກະທຳບຸນ. ເມຍຜູ້ໜຶ່ງກໍມັກສວດມົນຖືສິນປະຕິບັດທຳ. ອີກຜູ້ໜຶ່ງເດ ເປັນຈັ່ງໃດ? ມັກສວຍມັກງາມ ມີແຕ່ແຕ່ງໜ້າທາຜົມ ເຂົ້າແຕ່ ຖ້າພາສາບ້ານເຮົາກໍເອີ້ນວ່າເຂົ້າແຕ່ຮ້ານເສີມສວຍ. ບາດນີ້ຜົວພາໄປເຮັດບຸນກໍບໍ່ໄປ ຂ້າເພິ່ນວ່າ ຂ້າໄປເຮັດ ແຕ່ງສວຍແຕ່ງງາມ. ແຕ່ອີກສອງຄົນນະ ຜົວພາໄປແລ້ວເປັນຈັ່ງໃດ? ໄປ. ຄືຄະນະເຮົານີ້ແຫຼະ ພະອາຈານພາໄປທາງໃດໄປໝົດ ຈັກທາງງ່າຍ ທາງງ່າຍໄປກ່ອນເພິ່ນວ່າ. ບາດນີ້ເມຍຜູ້ທີໜຶ່ງກໍວ່າ ໂອ້ ຂ້ອຍນີ້ປາດຖະໜາສະຫວັນສົມບັດ ນິບພານສົມບັດ. ຊາດນີ້ຂ້າພະເຈົ້າໄດ້ເຮັດບຸນເຮັດທານ ສ້າງນ້ຳກະທຳບຸນ ຂຸດບໍ່ກໍ່ສາລາ ສ້າງມັກຄາ ປັ້ນເຕົ້າຫຼໍ່ຄົນ. ອີກຄົນໜຶ່ງກໍບອກ ໂອ້ ຂ້າພະເຈົ້ານີ້ຊື້ໃນນັ້ນໃນນີ້ ຕົກຕອນແລງມາກໍສວດມົນພາວະນາ ຖືສິນປະຕິບັດທຳ. ອີກຄົນໜຶ່ງມາ ໂອ້ ຂ້ອຍນີ້ນະ ເກີດມາຊາດນີ້ນະ ຂ້າພະເຈົ້ານີ້ນະ ໃຊ້ເງິນໃຫ້ເຕັມທີ່ ໃຊ້ເງິນໃຫ້ເຕັມທີ່ ໃຊ້ຊື້ກະປອກກະເປົາ ຊື້ກະປອກກະແປ້ງມາແຕ່ງໜ້າທາຜົມ. ເພິ່ນຫຼົງໄຫຼໃນຮູບຮ່າງກາຍສັງຂານ. ພໍເຖົ້າແກ່ຊະລາມາ ມັນບໍ່ໄດ້ເວົ້າໄດ້ເນາະ ວ່າອັນຍັງງາມຄືເກົ່າ. ບໍ່ເຊື່ອຖາມເບິ່ງແມ່ປູມາດາມ ແມ້ແຕ່ຍັງສາວຕອນອາຍຸ 18 19 ກໍຂ້ອຍກໍວ່າຜູ້ໜຶ່ງແລ້ວນະງາມເນາະ ທ່ານປະທານແມ່ນບໍ່? ຖ້າບໍ່ງາມນີ້ບໍ່ແຕ່ງໄດ໋ນີ້. ແຕ່ພໍເຖົ້າແກ່ຊະລາມາເປັນຈັ່ງໃດແມ່ອອກ? ເນື້ອໜັງມັງສາຫ່ຽວຍ່ານເປັນທຳມະດາ. ຢ່າງທີ່ພະພຸດທະເຈົ້າເພິ່ນວ່າ ທຸກຂັງ ອະນິດຈັງ ອະນັດຕາ. ຄົນເຮົາເກີດມານີ້ບໍ່ມີຜູ້ໃດໜີພົ້ນຄວາມແກ່ ຄວາມເຈັບ ຄວາມຕາຍ. ບາດນີ້ຮອດອາຍຸ 60 70 80 ກະຕ່າງຄົນກະຕ່າງຈາກໄປຈາກລາແລ້ວເນາະ. ເມຍຜູ້ທີໜຶ່ງຕາຍ ໄດ້ໄປເກີດຢູ່ສະຫວັນ, ຜູ້ທີສອງຕາຍ ໄດ້ໄປເກີດຢູ່ສະຫວັນ, ຜົວກໍຕາຍ ໄດ້ໄປເກີດຢູ່ສະຫວັນ. ໄປເຈີກັນຢູ່ໃນສະຫວັນ ຖາມຂ່າວກັນ ເປັນຈັ່ງໃດ? ເປັນຈັ່ງໃດນາງ ວ່າຊັ້ນ. ມາ ເຈົ້າມາຢູ່ສະຫວັນຊັ້ນຟ້າ ໂອ້ ໂດຍບຸນໂດຍກຸສົນ ໂດຍບຸນໂດຍບາລະມີ ໄດ້ເຮັດໄດ້ທຳໄດ້ສ້າງໄດ້ສາ ກໍເລີຍໄດ້ມາເກີດຢູ່ສະຫວັນຊັ້ນຟ້າ. ບາດນີ້ດ້ວຍຄວາມເປັນຫ່ວງ ເຄີຍຢູ່ເຄີຍກິນນຳກັນ ກໍເລີຍຖາມວ່າ ເອົາ ອີກຜູ້ໜຶ່ງເດຊັ້ນ ເມຍນ້ອຍອີກຜູ້ໜຶ່ງເດວ່າ ອ້າວ ໄປຕາມເບິ່ງດູ ມັນບໍ່ທັນຕາຍບໍ່? ໂອ້ຍ ຕາຍພ້ອມກັນໄດ໋. ເສັດຮຽບຮ້ອຍ ໄປຖາມ ຖາມໄປຖາມມາ ຢູ່ໃສລະ? ຮະ? ເກີດໄປເປັນນົກຍາງ ແມ່ອອກ. ເກີດໄປເປັນນົກຍາງ ຍ້ອນຫຍັງ? ເພິ່ນມັກງາມເດ້. ເສັດຮຽບຮ້ອຍ ໄປເປັນນົກຍາງ. ບາດນີ້ຜູ້ເປັນຜົວກໍເຫັນແລ້ວກໍອີ່ດູຕົນສົງສານວ່າ ໂອ້ ເມຍເຮົານີ້ເປັນຈັ່ງໃດວ່າຊັ້ນ ຄືບໍ່ໄດ້ຂຶ້ນສະຫວັນຊັ້ນຟ້ານຳເຂົາ. ເຂົາສ້າງນ້ຳກະທຳບຸນນີ້ລະ ບໍ່ເຮັດບໍ່ທຳ ບໍ່ສ້າງບໍ່ສາ. ຕົກຕອນແລງມາລະບໍ່ເຮັດຫຍັງ ຫວີແຕ່ຜົມ ແຕ່ງແຕ່ເລັບ ເບິ່ງແຕ່ຮ່າງກົງຮ່າງກາຍ. ຜົນສຸດທ້າຍມາມັກສວຍມັກງາມ ກໍເລີຍໄດ້ຕາຍເປັນນົກກະຍາງ ແມ່ອອກ. ມາພໍຕາຍເປັນນົກກະຍາງປຶບ ຜູ້ຕາຍໄປກ່ອນນະ ສອງຄົນນັ້ນນະ ເມຍຫຼວງສອງຄົນນັ້ນກໍເລີຍຖາມວ່າ ໂອ້ ເຮົາເຮັດຈັ່ງໃດ? ເຮົາເຄີຍຢູ່ເຄີຍກິນນຳກັນ ຢາກໃຫ້ມັນຂຶ້ນມາຢູ່ ຕາຍແລ້ວຂຶ້ນມາຢູ່ສະຫວັນຊັ້ນຟ້ານີ້ ເຮັດໄດ້ບໍ່? ບາດນີ້ກໍໄປຖາມກັນແລ້ວກໍ ໂອ້ ເຮັດບໍ່ໄດ້. ພະພຸດທະເຈົ້າເພິ່ນຕັດວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ນີ້ ແມ່ອອກນີ້ລະບໍ່ເຄີຍເຮັດບຸນ ເຄີຍເຮັດກຸສົນ ມີແຕ່ເຮັດແນວບໍ່ເປັນແນວ ແມ່ອອກເລີຍ. ກໍເລີຍໄດ້ຕາຍໄປເປັນນົກກະຍາງ ກໍເລີຍໄດ້ອົດໄດ້ຈ້ອງ. ເຫັນບໍ່ ນົກຍາງນະ ໄດ້ອົດໄດ້ຈ້ອງ ໄດ້ນັ່ງເສົ້າຢູ່ເນາະ ນັ່ງຊຶມຢູ່ ນັ່ງຊຶມ ນັ່ງເສົ້າ ນັ່ງເຫງົາ ຄອຍຄືກັບຄອຍຄູ່ ຄອຍຄົນ ຄອຍເວລາໃຫ້ປາມັນມາ. ບາດນີ້ປາກໍໄປຈອບບ່ອນບໍ່ມີປາ ແລ້ວເປັນຈັ່ງໃດ? ອົດຢາກຈ້ອຍຜອມ. ຜົນສຸດທ້າຍມາ ສອງຄົນນັ້ນກໍເລີຍໄດ້ໄປຢູ່ສະຫວັນຊັ້ນຟ້າກັບຜົວ. ສ່ວນຜູ້ນີ້ກໍໄດ້ອົດໄດ້ຈ້ອງ ອົດມື້ກິນມື້. ນີ້ແຫຼະ ພໍ່ອອກແມ່ອອກ ບຸນກຸສົນທີ່ເຮົາໄດ້ເຮັດໄດ້ທຳ ໄດ້ສ້າງໄດ້ສາ ຄືນີ້ແຫຼະ. ຢ່າງພໍ່ບຸນລ້ອມເພິ່ນມາຢູ່ນີ້ໄດ້ຈັກປີແລ້ວແມ່ອອກ? 2 ປີບໍ່? ສອງລະ ຂ້ອຍກໍເດົາໄປໃນນີ້ແຫຼະເນາະ. 2 ປີ ສະແດງວ່າສອງອີ່ຫຼີຕິ. ປະມານ 20 ເດືອນນີ້ແຫຼະ. ປະມານ 20 ເດືອນ ເອົາງ່າຍໆ 2 ປີຊະ. ເພິ່ນມາຢູ່ນີ້ 2 ປີ ຕາມສະຖານະການນີ້ ແຖວນີ້ຍັງແມ່ນເປັນຕົມໄດ໋ນີ້ເນາະ. ໂດຍ ແມ່ນແຫຼະ. ເຄີຍເປັນຕົມບໍ່? ເປັນຕົມ ເປັນໜອງ ເປັນບໍ່ເນາະ ມີຮອດຫອຍ ມີຮອດປູປາພຸ້ນແລ້ວແມ່ນບໍ່? ມາເສັດຮຽບຮ້ອຍ ເພິ່ນກໍມາເທປອກເທພື້ນ ໄດ້ເຮັດໄດ້ທຳ. ແມ່ນຢູ່ຫວາ? ບໍ່ແມ່ນກໍເວົ້າໄປແນວນັ້ນລະ. ແຕ່ກ່ອນເປັນເນາະ. ເອົາ ວັດນີ້ມາຕັ້ງໄດ້ຈັກປີແລ້ວລະ? ຫຼາຍປີແລ້ວ. ສະແດງວ່າບໍ່ມີຄົນສ້າງຄົນສາຊ້ຳສະເພາະເນາະ. ໂດຍ ບັດນີ້ເພິ່ນມາເຮັດມາທຳມາສ້າງມາສານີ້ລະ ພໍ່ອອກແມ່ອອກ. ພະອາຈານຍັງວ່າ ອົງໃດທີ່ສ້າງສາພັດທະນາວັດວາ ເວລາເພິ່ນຢູ່ ເພິ່ນຮັກສາ ເພິ່ນສ້າງເພິ່ນສາ ເວລາເພິ່ນຕາຍໄປ ເພິ່ນກໍບໍ່ໄດ້ເອົາໄປນຳໃດ ເປັນຂອງລູກຂອງຫຼານ ຫຼືວ່າ ເອົ້າ ຢູ່ໄປຢູ່ມາມື້ໜຶ່ງ ໂອ້ ມີລູກສິດລູກຫາເນາະ ສົມມຸດວ່າເພິ່ນຢາກໄປສ້າງວັດໃໝ່ ເພິ່ນສ້າງໃຫ້ລຽບຮ້ອຍແລ້ວ ເພິ່ນກໍປະໄວ້ໃຫ້ເປັນຂອງໄທບ້ານເຮົາ. ບໍ່ວ່າຕິ ຍາພໍ່ລອງຍອດເສົາຟ້າກໍປີນຂຶ້ນເອົາລົງໄປ ໄປຍົກໃສ່ຍອດອື່ນເອງ ສະພານບຸນກັບໄທບ້ານບໍ່ຍອມໃດ. ແຕ່ເພິ່ນກໍຍັງເອົາວາງໄວ້ນີ້ແມ່ອອກ ເພິ່ນກໍຝາກລາຍຕີນລາຍມື ຝາກຄຸນງາມຄວາມດີໄວ້ໃຫ້ບ້ານເຮົາ. ບັດນີ້ບາງຄົນກໍຖາມເດ້ ເອົ້າ ບາງຄົນກໍຖາມ ວັດນີ້ສ້າງເຮັດຫຍັງ? ບາງຄົນ ເອົ້າ ກໍຈັ່ງຊີ້ລະແມ່ອອກ ວັດເພິ່ງບ້ານ ບ້ານເພິ່ງວັດ. ບາງຄົນວ່າ ໂອ້ຍ ຂ້ານ້ອຍບໍ່ໄດ້ນັບຖືພະນີ້ ເປັນຈັ່ງໃດ? ເອົ້າ ບໍ່ໄດ້ນັບຖືກໍຍັງມີອ້າຍມີອີ່ ມີພີ່ມີນ້ອງ ມີພໍ່ແມ່ເຮົາເດ້. ເວລາຕາຍບໍ່ວ່າຕິຊິບໍ່ນິມົນພະໄປສູດກຸສະລາ. ບາງຄົນກໍນິມົນພະໄປສູດກຸສະລາ. ພໍ່ອອກແມ່ອອກເອີຍ ໃນເມື່ອມີຄູບາອາຈານເພິ່ນໄດ້ເຮັດ ພາເຮັດພາທຳ ຮີບເຮັດຮີບທຳ ຄືຫຼາຍໆບ່ອນນີ້ນະ ອັນນີ້ບໍ່ແມ່ນບ້ານເຮົາ ຫຼືວ່າບໍ່ແມ່ນພະອາຈານ ເຫັນໃນໂຊຊຽວ ເຫັນໃນຄູບາອາຈານເນາະ ມີພໍ່ອອກແມ່ອອກເອົາເງິນໄປປະເຄນໃຫ້ເສັດລຽບຮ້ອຍ 10 ປີ ວັດກໍຍັງຄືເກົ່າ. ເພິ່ນເອົາໄປວ່າ ເອົາ ເຮັດອັນນີ້ເດີ 10 ເທື່ອແພ້ບຸນຜ້າປ່າ ວ່າຊິເຮັດປູອັນນີ້ກໍຍັງຄືເກົ່າ. ພໍ່ອອກແມ່ອອກເຫັນແລ້ວເປັນຈັ່ງໃດ? ເລີ່ມຈົ່ມພະແລ້ວໃດ໋ບັດນີ້ ຫາຍມັນເອົາໄປທາງເດີໝົດເງິນນັ້ນນະ. ຜ້າປ່າງວດທີ່ແລ້ວ ບຸນກະຖິນງວດທີ່ແລ້ວ ພໍ່ອອກແມ່ອອກມາສູດລົດນຳ ກໍບໍ່ເຫັນເຮັດຈັກເທື່ອ. ແຕ່ອັນນີ້ເຫັນບໍ່ ຍາພໍ່ບຸນລ້ອມເພິ່ນເຮັດເພິ່ນທຳ ເພິ່ນສ້າງເພິ່ນສາ ບໍ່ແມ່ນປູຊີມອກຊີເມັນເດ້. ລົດກໍເຂົ້າໄດ້ ແມ່ນຫຍັງກໍເຂົ້າໄດ້ ຫໍກອກຫໍກອງ ສ້າງອານິສົງການສ້າງຫໍກອງນະແມ່ອອກ. ຂຶ້ນຊື່ວ່າກອງນີ້ເປັນສັນຍະລັກແຫ່ງການຊື່ສຽງ ແລະກໍປະກາດຂ່າວ. ສະໄໝແຕ່ກ່ອນບໍ່ມີໄດ້ໂທລະໂຄ່ງເນາະ ເອົາຫຍັງ? ເອົາກອງ ເອົາລະຄັງ. ບັດນີ້ຮອດໂພງຮອດເພນ ຮອດເວລາເພນກໍຕີກອງເປັນສັນຍະລັກໃນການບອກ ແລ້ວກໍຜູ້ໃດໄດ້ເປັນເຈົ້າພາບເຈົ້າສັດທານີ້ມີອານິສົງ. ເພາະວ່າຫຍັງ? ເພາະວ່າເປັນສັນຍະລັກແຫ່ງການບອກ ກະເປັນກະບອກສຽງ ເປັນສະພານບຸນ. ຄືຢ່າງມື້ອື່ນນີ້ແຫຼະ ເຮົາຊິໄດ້ຍົກຍອດຊ່ອຟ້ານີ້ນະ ຍົກຍອດຊ່ອຟ້າ ຍົກຍອດຊ່ອຟ້າໃຫ້ປະດັບປະດາ ແລະກະຊິໄດ້ໃກ້ສຳເລັດແລ້ວແຫຼະຂອງເພິ່ນນີ້. ຍັງອີກ ຍັງຈັກເປີເຊັນອາຈານ? ຍັງເຫຼືອແອວຄັນ. ເພິ່ນເປັນຊ່າງເອງໄດ໋ແມ່ນບໍ່? ນີ້ ເພິ່ນເປັນຊ່າງເຮັດເອງທຳເອງນະ. ສົມພໍເດ້ແມ່ອອກ. ອັນບາງອັນກໍບ້ຽວຊ້າຍບ້ຽວຂວາຢູ່ເນາະ. ບໍ່ແມ່ນເພິ່ນຟ້າວບໍ່ວະ? ແຕ່ກໍເພິ່ນເຮັດໂດຍສີມື. ພະອາຈານຍັງວ່າ ເຮັດຫຍັງກໍຢ່າ ຖ້າມັນອອກຈາກໃຈນະແມ່ອອກ. ຜູ້ໃດຊິເວົ້າຈັ່ງໃດກໍຢ່າ ຖ້າມັນອອກຈາກໃຈນະ ງາມ. ຖ້າບໍ່ອອກຈາກໃຈນີ້ເປັນຈັ່ງໃດ? ບາງທີມັນງາມກໍວ່າບໍ່ງາມເດ້. ແຕ່ຖ້າເຮົາເຮັດສຸດສີມື ຄືພໍ່ອອກແມ່ອອກແຫຼະ ຖ້າເຮັດສຸດສີມືແລ້ວ ໂອ້ຍ ດີອົກດີໃຈ ພູມອົກພູມໃຈ. ບາງຄົນໄດ້ກິນໄດ້ທານ ໄດ້ສ້າງໄດ້ສາ ຍົກໃສ່ເກົ້າເທົ້າໃສ່ຫົວ ໄດ້ 10 5 ມີ 10 ມີ 5 ໄດ້ກິນໄດ້ທານ ໄດ້ສ້າງໄດ້ສາ ໂອ້ ດີອົກດີໃຈ. ຢ່າງນ້ອຍໆ ເຮົາໄດ້ຮ່ວມອຸໂປໂມທະນາ. ມື້ນີ້ພະອາຈານໄປອ່ານເຫັນປະທານຮູບໂພສລົງເຟສວ່າ ຄວາມລວຍວ່າຊັ້ນ. ຄວາມລວຍນີ້ມັນບໍ່ແມ່ນວ່າມີເງິນລະລວຍໃດ໋ ແມ່ອອກເອີຍ. ບໍ່ແມ່ນວ່າມີເງິນລະລວຍໃດ໋ເນາະ ແມ່ປູພະເລີດເນາະ ແມ່ໃຫຍ່ນ້ອຍ ແມ່ໃຫຍ່ນ້ອຍເນາະ ຄະນະເຮົາເນາະ. ຄວາມລວຍນີ້ມັນຕ້ອງອອກຈາກໃຈເນາະ. ຄວາມລວຍມັນອອກຈາກໃຈ. ພະພຸດທະເຈົ້າເພິ່ນລວຍບໍ່? ລວຍ, ແຕ່ເພິ່ນກໍຍັງເສຍສະຫຼະສົມບັດ. ເຫັນບໍ່ ຕອນເພິ່ນອອກມາບວດໃໝ່ໆນະ ເພິ່ນໄປປະພຶດໄປປະຕິບັດທຳ ໄປຈຳສິນ ໄປພາວະນາຢູ່ຕົ້ນສີມະຫາໂພ ຈົນໄດ້ຕັດເປັນສະຫຼຸບພະພຸດທະເຈົ້າ. ພໍຫຼັງຈາກນັ້ນ ມີຍັດສະກຸນລະບຸດ ມີອະນາຖະບິນທິກະເສດຖີ ມີຫຼາຍໆຜູ້ຫຼາຍໆຄົນສັດທາ. ສັດທາໃນຫຍັງ? ສັດທາໃນບຸນ ສັດທາໃນບາລະມີ ກໍຄືເຮົາສັດທາໃນພະພຸດທະເຈົ້ານີ້ລະ ຕອນນີ້ລະ ເສຍສະຫຼະສົມບັດຕົວເອງນີ້ ເຖິງແມ້ວ່າບໍ່ມີຫຼາຍຄືເຂົາ ອາດຈະບໍ່ມີເງິນໝື່ນເງິນແສນເງິນລ້ານ 10 ລ້ານ 100 ລ້ານຄືເຂົາ ແຕ່ເຮົາສັດທາ ເຮົາສັດທາໃນພະພຸດທະສາສະໜາ, ສັດທາໃນການທຳບຸນທຳທານ, ສັດທາໃນບຸນ, ສັດທາໃນກຸສົນ, ສັດທາໃນບຸນໃນບາລະມີ. ອາຈານໃຫຍ່ບຸນທະວີເພິ່ນຍັງບອກ ເພິ່ນຍັງໄດ້ເທດສະໜາໄວ້ວ່າ ເງິນເຮົາຫາໄດ້ໂດຍເຫື່ອໂດຍແຮງ ເຖິງແມ້ມັນຈະນ້ອຍ ແຕ່ມັນກໍຄຸ້ມຄ່າ. ເງິນເຮົາຫາດ້ວຍຄວາມບໍລິສຸດຜຸດຜ່ອງ ໂດຍຄວາມອົດທົນຂອງເຮົາ ເກັບສິບເກັບຫ້າ ແລ້ວມາເຮັດບຸນເຮັດທານ ເຮັດບຸນເຮັດບາລະມີ ໄດ້ຫຼາຍກວ່າຄົນທີ່ໄປບໍລິຈາກເປັນຮ້ອຍລ້ານພັນລ້ານ ແຕ່ໄປບໍລິຈາກເງິນທີ່ໄດ້ມາຈາກຄວາມເດືອດຮ້ອນຜູ້ອື່ນ. ເຮົາສັງເກດເບິ່ງແມ ຄະນະສາຍບຸນເຮົານີ້ນະ ເກັບສິບເກັບຫ້າ ເກັບເລັກປະສົມນ້ອຍ ໂອ້ຍ ກ່ອນຊິໄດ້ ຄືພະອາຈານນີ້ລະແມ່ອອກ ພະອາຈານນີ້ຫຼາຍໆຄົນເຫັນເນາະວ່າ ໂອ້ ອາຈານລິນໄປກັບຄະນະເດີຟີນິກ ໄປຮ່ວມບຸນບ່ອນນັ້ນບ່ອນນີ້ ບ່ອນລະ ບາງບ່ອນ ລ່າສຸດບ່ອນໃດລະວ່າຢູ່ ບ້ານອີ່ຫຍັງລະເນາະ ບ້ານຫ້ວຍສະເຫງົາເນາະ ຄັບ ວັງວຽງຄັບ ວັງວຽງ ບ້ານຫ້ວຍສະເຫງົາ ຕື້ເທົ່າໃດລະວະ 1124 ບໍ? 24 ຄັບ 1124 ລ້ານ ຄັບ ບາງຄົນວ່າ ປາດຕິໂຕ ເອົາເງິນມາແຕ່ໃສ? ພະອາຈານວ່າ ເງິນນະ ຖ້າມີຈິດສັດທານະ ພໍ່ອອກແມ່ອອກ ເກັບສິບເກັບຫ້າ ຜູ້ເລັກຜູ້ນ້ອຍໄດ້ກິນໄດ້ທານໄດ້ຮ່ວມກັນ ບໍ່ມີໄດ້ວ່າອັນເຂົາບໍລິຈາກເປັນຕື້ 10 ຕື້ 20 ຕື້ນະ ແຕ່ມັນມາຈາກໃສ? ມາຈາກແຮງສັດທາ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນນີ້ນະ. ຢ່າງມື້ອື່ນນີ້ ສົມມຸດວ່າ ເອົ້າ ໄດ້ຜູ້ເລັກຜູ້ນ້ອຍ ໄດ້ຮ່ວມສ້າງຫໍກອງໃຫ້ສຳເລັດ ພໍສຳເລັດແລ້ວກໍຖວາຍ ມີການສະຫຼົງສະຫຼອງ ກໍເປັນຊັບສົມບັດຂອງປະເທດຊາດບ້ານເມືອງ ເປັນຂອງບ້ານເຮົາ ເປັນຂອງອອກຕົນຍາດໂຍມ ຄືພະອາຈານເວົ້າເບື້ອງຕົ້ນນະ. ຍາພໍ່ບຸນລ້ອມເພິ່ນກໍບໍ່ໄດ້ເອົາໄປນຳໃດ ພໍ່ອອກແມ່ອອກ ສີລິວົງ ສີລິວັດນີ້ກໍບໍ່ໄດ້ເອົາໄປນຳໃດ. ຕອນນີ້ອາຍຸ 60 70 ລະ ພະອາຈານເຊື່ອວ່າບໍ່ຮອດ 100 ດອກ. ຄິດວ່າທຸກຄົນນະຍັງເຫຼືອແຕ່ຄຸນງາມຄວາມດີໄວ້. ເພາະສະນັ້ນແລ້ວ ມື້ນີ້ເນາະ ພະອາຈານກໍເດີນທາງມາໄກແດ່ ແມ່ອອກເອີຍ. ຖ້າຊິເວົ້າໄປຫຼາຍ ເທດໄປຫຼາຍ ພະອາຈານນີ້ເທດງ່າຍໆ ເວົ້າງ່າຍໆ ເຂົ້າໃຈງ່າຍໆ. ບາງຄົນກໍຖາມ ອາຈານ ຂ້ານ້ອຍຢາກຟັງເທດແບບອັນຫຼຸດພົ້ນນັ້ນນາ ແບບປະຕິບັດນັ່ງສະມາທິກຳມະຖານນະ. ພະອາຈານວ່າ ຢ່າຟ້າວສອນຫຼາຍ ອັນນີ້ນະ ມັນສູງເກີນໄປ. ເຮົາທຳມະຍັງສ່ຳນີ້ ເຮົາເອົາສ່ຳນີ້. ພໍ່ອອກແມ່ອອກມີສິນຫ້າ ຮັບສິນຫ້າໄດ້ເມື່ອກີ້ນີ້ກໍບຸນສຸດຍອດລະ. ຖ້າມີສິນຫ້າເມື່ອກີ້ນີ້ ພະອາຈານໃຫ້ສິນຫ້າຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ຂໍ້ 5 ສຸດຍອດລະ ຖ້າພໍ່ອອກແມ່ອອກເຮັດໄດ້ນະ. ໂອ້ ສາທຸ. ອັນມັກຜົນນິບພານນະ ມັນກະຖາມວ່າມີບໍ່ມີ ແຕ່ບາງທີພໍ່ອອກແມ່ອອກກໍເຮັດບໍ່ໄດ້ ທຳບໍ່ໄດ້ ເອົາສິນຫ້າໃຫ້ລອດກ່ອນ. ເພາະສະນັ້ນລະ ມື້ນີ້ກໍຂໍອະນຸໂມທະນາບຸນນຳພໍ່ອອກແມ່ອອກ ອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ ທຸກຄົນທຸກທ່ານທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາ ໄດ້ນັບຕັ້ງແຕ່ພີ້ແຫຼະ ປູນ ນັບຕັ້ງແຕ່ຊາຍ ນັບຕັ້ງແຕ່ເຫຼັກ ນັບຕັ້ງແຕ່ໄດ້ຍົກໃສ່ເກົ້າເກົ້າໃສ່ຫົວ ໄດ້ອະທິຖານບຸນ ໄດ້ອະທິຖານບາລະມີ ຂໍໃຫ້ເປັນບຸນ ຂໍໃຫ້ເປັນກຸສົນ ຂໍໃຫ້ເປັນບຸນ ຂໍໃຫ້ເປັນບາລະມີ ຂໍໃຫ້ພໍ່ອອກແມ່ອອກມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ໃຫ້ມີໂຊກມີລາບ ສຸຂະພາບແຂງແຮງ ໃຫ້ໂຊກດີເປັນເສດຖີ ລ່ຳລວຍ ລວຍບຸນ ລວຍກຸສົນ ລວຍບຸນ ລວຍບາລະມີ ທຸກຄົນທຸກທ່ານດ້ວຍເທີ້ນ. ສາທຸ. ຢ່າລືມເດີ ມື້ອື່ນເດີ ໃສ່ບາດແລ້ວກໍຍົກຍອດຊ່ອຟ້າເນາະ. ມີ ອາຈານເວົ້າ 66 ບໍ? ມື້ອື່ນນີ້ມີໂປຣແກຣມທີ່ໃດແດ່? ຕັກບາດ ແລ້ວກະຕັກບາດ ແລ້ວກະເອົາເຮັດເປັນຜ້າປ່ານ້ອຍຊະເນາະ. ຮະ? ມີແຫ່ຕົ້ນແຫ່ນະ ເຮັດເປັນຜ້າປ່າຊະ. ກະໃຫ້ຄະນະເດີຟີນິກ ໃຫ້ທ່ານປະທານວຸດເປັນເຈົ້າພາບ. ວ່າກໍວ່າມີບໍ່ ພໍ່ອອກແມ່ອອກ ມື້ນີ້ຜູ້ໃດຢາກເປັນເຈົ້າພາບເບື້ອງຕົ້ນໃຫ້ຜູ້ 10 ຜູ້ 5 ກໍໄດ້ນະ 10 ພັນກໍເອົານະ ຄືພະອາຈານເວົ້ານະ. ເອົາ ທ່ານປະທານບຸດ 100,000 ມາກ່ອນນະ. ເອົາ ທ່ານປະທານບຸດນະ ເອົາເປັນ ໂອ້ຍ ໄດ້ຍ້ອນແຕ່ພົກເງິນມາ 100,000 ປົກກະຕິກໍມີແຕ່ໄວ້ນຳແມ່ອອກ. ເອົາ ທ່ານປະທານບຸດ ຖວາຍກ່ອນ ເປັນຕົ້ນໃຫ້. ສາທຸ. ເອົາ ທ່ານປະທານບຸດ ຄະນະບໍລິສັດເດີຟີນິກເດີ ທ່ານປະທານວຸດທິຄຸນ ຄົງຈະເລີນບຸດ ພ້ອມກັບມາດາມນົງລັກ ໄປທາງໃດກໍໄປນຳກັນ. ເອົາ ມາ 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 ແມ່ປູ ເອົາ ແມ່ປູກັບພໍ່ເລີ ມັນຢາກປຽກໜ້ອຍໜຶ່ງເນາະ ນີ້ບໍ່ກົ້ມກໍໄດ້ເດີ ນີ້ເດີ ອັນນີ້ສິລິວັດເຮົາໄດ໋ນີ້. ສາທຸ ເອົາ ເອົາ ສາທຸ. ໂອ້ ຂະໜາດບໍ່ໄດ້ໂຊກຄາຖາເງິນລ້ານເດີນີ້ ແມ່ອອກເອີຍ. ບໍ່ນັ່ງກໍໄດ້ເດີ ມັນປຽກ. ສາທຸ ເອົາ ເອົາ ມາ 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 ໄວໆເດີ. ສາທຸ ແມ່ ພໍ່ແມ່ນ້ອຍ ແມ່ນ້ອຍ ສາທຸ ນະ. ສ້ອຍຫຍັງລະ? ໂອ້ ເອົາ ພໍ່ອອກ ພໍ່ອອກເພັດ 300 ແມ່ໃຫຍ່ ມີບໍ່ແນວໂຊກແນວໝານ ຈັກລະເດີ. ສາທຸ ເອົາ ແມ່ໃຫຍ່ກໍ 1,000 ເອົາ ຊິໄດ້ຫຼາຍຢູ່ເດ້ບັດນີ້ ໄດ້ ໄດ້ ເອົາ ສາທຸ ເອົາ ພະອາຈານຈະບໍ່ໄດ້ອ່ານຊື່ເດີ ແຕ່ຈື່ໜ້າເອົາ ມື້ແລງຈະໄປສວດມົນໃຫ້. ໂອ້ ສາທຸ ເອົາ ຮຽນຄູນແມ່ ຮຽນຄູນນະ ເອົາ ສາທຸ ຮຽນຄູນຫວາ ເວົ້າດັງໆ ເອົາ ຮຽນຄູນເດີ. ຜູ້ຮູ້ໃສ່ແຂນໃຫຍ່ໆ ບໍລິຈາກມາໜຶ່ງໃບເດີ. ສາ ອັນນີ້ຜູ້ໃດ ອັນນີ້ຊື່ຍາວເລີຍ ຮັບໄປແລ້ວເດີ. ສາທຸ ນີ້ຜູ້ 10 ຜູ້ 5 ໄດ້ຍົກແຕ່ເກົ້າເທົ້າແຕ່ຫົວ ແມ່ຂາວໃໝ່ ແມ່ຂາວວັດປາກດົງ. ໂອ້ ຫຼາຍຄົນຢູ່ເນາະ ດຽວຊິອ່ານໃຫ້ເດີ. ສາທຸ ເອົາວາງນີ້ລະ. ສາທຸ ອັນນີ້ເປັນນີ້ ໂອ້ ຜູ້ມີບຸນມາເປີດ ຜູ້ມີບຸນເປີດກອງບຸນໃຫ້ລະ 100,000 ລູກ ບໍລິສັດເດີຟີນິກເນາະ. ເອົາ ສາທຸ ເອົາຂອງໃຜເດີ ວາງອັນນີ້ລະ. ໂອ້ ຢ່ານັ່ງກັບພື້ນນະນ້ອງເອີຍ ປຽກເດ້ ດຽວມື້ອື່ນບໍ່ມີສິດລຸກມາໄດ໋. ສາທຸ ສາທຸບຸນເດີ. ແມ່ອອກເລື່ອງເນາະ ສາທຸ ເອົາບຸນເດີ ສາທຸບຸນນະ. ເອົາ ນັບ ຜູ້ນັບກໍນັບເດີ ນັບເລີຍ. ເອົາໃສ່ນີ້ກໍໄດ້ນີ້ ສາທຸ ໜ້າກີບ ນ້ອງຟ້ອງໄຫຼມາເດ້. ຢ່າເວົ້າໃຫ້ຂ້ອຍເດີ ຂ້ອຍບໍ່ໄດ້ເອົາຈັກກີບເດີນີ້ແມ່ເດີ. ນັບ ນັບ ອັນນີ້ພໍ່ບຸນຮ້ອຍ ນັບເລີຍເດ້. ເອົາ ສາທຸ ນັບໄປເລີຍໄດ໋. ຜູ້ໃດຕໍ່ແລ້ວມື້ອື່ນບໍ່ຕໍ່ກໍໄດ້ ຫຼືຢາກຕໍ່ກໍໄດ້ ເຮັດຄັກ ຕໍ່ເຊົ້າຕໍ່ແລງ ຖ້າມື້ເຊົ້າໄຫຼເຂົ້າມື້ແລງນີ້ແຫຼະ. ເອົາ ສາທຸ ເອົາ ຕໍ່ໃສ່ນີ້ກໍໄດ້. ໄດ້ຈອງເທົ່າໃດນະ ສອງແສນ. ສາທຸ ເອົາ ອະນຸໂມທະນາບຸນນີ້ ຄັກໆໆໆ ແມ່ອອກບໍ່ເຄີຍມາ ສາທຸ ຕົ້ມມາແຕ່ໄກແຮ່ງເຫຼືອເງິນໄວ້ຊື້ກັບເຂົ້າໄດ້ ແລ້ວມາຂໍພັກບໍ່ເອົາເດ້ ມາ ແມ່ໃຫຍ່ເປັນແກ້ວນີ້ເນາະ ຄືພະອາຈານເນາະ ໂອ້ ຢາກໄດ້ສາຍມາແຂນ ດຽວຈະຄ່ອຍເອົາ ຕອນນີ້ເອົາເງິນຊ່ວຍພໍ່ຮ້ອງກ່ອນ ສາທຸ ສາທຸ ນີ້ ຜູ້ລະແສນ ຜູ້ລະແສນ ພະອາຈານກໍບໍ່ໄດ້ອ່ານຊື່ ມື້ອື່ນກໍອ່ານເດີ. ບໍ່ມີ ມື້ນີ້ບໍ່ທັນມີຂອງດີມື້ນີ້ນະ ມີບໍ່? ດຽວໄດ້ມາຈັ່ງເອົາແມ່ ດຽວເຮົາມາເອົາພິເສດ ຖ່າຍຮູບບໍ່ໄດ້ ບໍ່ເສຍເງິນດອກ ຖ່າຍຮູບຊື່ໆ. ເອົາ ກໍລົງຢູ່ເດ້ຊະ ສາທຸ ເອົາມາເດີ ມາເດີ ຜູ້ 10 ຜູ້ 5 ໄປນັ່ງຢູ່ໃສມື້ນີ້? ໂອ້ ສາທຸ ເອົາ ມີຄົນມານັ່ງກັບ ຢ່າງນ້ອຍກໍໄດ້ນຳຕົ້ນຜ້າປ່າມາຢູ່ໃນພະປະທານບຸນເນາະ. ສາທຸ ເອົາ ຍົກໃສ່ເກົ້າເທົ້າໃສ່ຫົວ ແມ່ອອກແມ່ຫຼ້ານີ້ ຜູ້ 10 ຜູ້ 5 ນີ້ ເອົາ ດຽວຈະຄ່ອຍເອົາຂອງດີ ມັນຊິແຈກໃສ່ແຂນ ແລ້ວພໍ່ຮ້ອງມີລະໃຫ້ຢືມມັນເດີ. ສາທຸ ນັ່ງ ໄປນັ່ງກ່ອນກໍໄດ້ແມ່ ເພາະວ່າຊິໄດ້ນັ່ງຮັບພົງຮັບພອນ. ຂໍຫຍັງ? ເພິ່ນກໍມາ ສາທຸ ແມ່ອອກບອກວ່າ ແນມຊ້າຍແນມຂວາ ຫຼືວ່າມາສ່ອງເບິ່ງຫຍັງ ຫຼືວ່າຈະເບິ່ງໜ້າເຕັມໆ ບໍ່ ໂອ້ ສາທຸແພງເດ້ ສາທຸ ສາທຸ ຈັ່ງຊີ້ລະແມ່ອອກເອີຍ. ບໍ່ແມ່ນວ່າແມ່ອອກມາແຕ່ສາລະວັນໃດ ແມ່ອອກນີ້ມາແຕ່ສາລະວັນວ່າ ອາຈານເອີຍ ຂ້ານ້ອຍກໍຢາກເຫັນອາຈານແທ້ ພະອາຈານວ່າ ເອົາ ເປັນຫຍັງຄືຢາກເຫັນ ເຫັນຢູ່ໃນເຟສບຸກ ແລ້ວຄືບໍ່ຄັກປານນີ້ນະ ສຳນຽງ ສຳນຽງສາລະວັນກໍຄືໄດ ເອົາ ສາທຸ ມື້ນີ້ຢູ່ທ່າແຂກເດີ ຢູ່ທ່າແຂກຫວາ? ແມ່ນແຫຼະ ຢູ່ໃສລະທ່າແຂກ? ບ້ານຫຍັງເກາະ? ບ້ານໂພນພິມ ມື້ນີ້ຫຍັງເກາະ? ມື້ນີ້ຫຍັງ? ຍົກຍອດຊໍຟ້າ ມາເດີເນາະ ມາຮ່ວມກັນເດີ ອັນນີ້ເຈົ້າພາບບໍ່? ແມ່ນ ໂອ້ ສາທຸບຸນນຳເດີ ເຮົາມາແຕ່ປາກຊັນມາເລີຍວຽງ ປາກຊັນເນາະ ຢູ່ນີ້ເລີຍຫວາ? ເນາະ ເອົາ ມາເດີ ມາເດີເນາະ ສາທຸເດີ ຍົກສະເກົ້າ ສາທຸ ອະທິຖານ ມີໂຊກມີລາບເດີ ມີ ເອົາ ແມ່ອອກ ເອົາ ມີຜູ້ສຸດທ້າຍແລ້ວເນາະ ເອົາ ຊິໄດ້ປິດແລ້ວເດີ ແມ່ອອກເດີ ມື້ອື່ນຈັ່ງມາ ມານັ່ງນີ້ລະ ອ້າວ ສາທຸ ມື້ນີ້ເອົາມື້ນີ້ພໍໄດ້ ພໍທັກທາຍແລ້ວແມ່ເນາະ ເອົາ ມາ ສານຫຼັກເມືອງ ໄດ້ທີ່ພັກແລ້ວບໍ່? ໄດ້ທີ່ພັກ ໄດ້ທີ່ພັກ ເປັນອັນຫຍັງເກາະ? ແຈ້ງລາຍລະອຽດມື້ອື່ນເດີ ແມ່ອອກເດີ ມື້ອື່ນນີ້ໃສ່ບາດນະ ແມ່ປູນະ ໂດຍ ໂດຍ ເຮັດໄດ້ວ່າອັນລືມ ໃສ່ບາດເດີແມ່ເດີ ໃສ່ບາດເດີ ມື້ອື່ນນີ້ໃສ່ບາດ ໂດຍ ໃສ່ບາດເສັດຮຽບຮ້ອຍກໍແຫ່ຜ້າປ່າ ໂດຍ ແຫ່ຜ້າປ່າ ແລ້ວກໍຖວາຍຕົ້ນ ຖວາຍຜ້າປ່າເສັດຮຽບຮ້ອຍກໍຍົກຍອດຊໍຟ້າ ໂດຍ ສາທຸ ຍົກຍອດຊໍຟ້າແລ້ວກະຖ່າຍຮູບ ຖ່າຍຮູບ ອັນຖ່າຍຮູບກ່ອນ ຖ່າຍຮູບກ່ອນ ແຕ່ຍົກຍອດຊໍຟ້າເນາະ ແລ້ວກະຍົກຍອດຊໍຟ້າເສັດຮຽບຮ້ອຍກະກິນເຂົ້າກິນນ້ຳ ພະສົງພະເຈົ້າສັນໂດດສັນເພນ ແລ້ວກະໂຄເຕັມໂປ້ ໂຄເຮືອນໃຜເຮືອນມັນເດີ ທ່ານປະທານໄປໃສຕໍ່ລະ? ไม่ได้ไปไหนครับ ໂອ້ ກັບເນາະ ຄັບ ພະອາຈານກະຢ່າເວົ້າຈັ່ງຊັ້ນຈັ່ງຊີ້ເດີແມ່ອອກເອີຍ ກາຍນີ້ຢູ່ວັດນີ້ ແຕ່ໃຈຢູ່ວັດພຸ້ນໃດ ເທົ່າໃດລະ? ເທົ່າໃດແລ້ວ? ເອົາ ເບິ່ງ ເບິ່ງກ່ອນ ຂໍນັບເບິ່ງກ່ອນເດີ ແລ້ວ ເອົາ ເທົ່າໃດລະ? 9 ລ້ານລະຕອນນີ້ນະ ມື້ອື່ນຖ່າຍອີກ ດຽວຂໍສະຫຼຸບ ດຽວຕຽມນ້ຳຢາດໃຫ້ອັນນັ້ນແດ່ ຈັບຕໍ່ໆກັນກໍໄດ້ເລີຍ. ຕອນນີ້ໄດ້ 10 ລ້ານແລ້ວເດີແມ່ອອກເດີ ຕົ້ນຜ້າປ່າໄວ້ເບື້ອງຕົ້ນ ເອົາ ສາທຸນຳກັນດັງໆກ່ອນ ສາທຸ ໂອ້ ຂອບອົກຂອບໃຈແມ່ໆເນາະ ເປັນບຸນເປັນກຸສົນແລ້ວ ເອົາ ອັນນີ້ກໍພະອາຈານກໍມອບໃຫ້ທາງກຳມະການ ດຽວມື້ອື່ນລະເອົາມາປະເຄນໃຫ້ພໍ່ລ້ອມ ເພິ່ນຊິໄດ້ຈ່າຍຄ່າອັນນີ້ ເຫັນຖາມເພິ່ນວ່າເພິ່ນເປັນໜີ້ຫຼາຍຢູ່ແມ່ອອກເອີຍ ຮະ ຍາພໍ່ສີຂຸນຈັນທະ ວັດໜອງປ່ອງໃດນີ້ນະ ເຈົ້າອາວາດວັດໜອງປ່ອງເດ້ ເຈົ້າຄິດເບິ່ງແມ້ແມ່ອອກ ຢູ່ແຕ່ຫຼັກ 20 ພຸ້ນນະ ໜອງປ່ອງຫຼັກ 20 ຍັງມາ ເຈົ້າຄິດເບິ່ງແມ້ ຖ້າບໍ່ສັດທາເດ້ນະ ເອົ້າ ຜູ້ໃດອີກອັນນີ້? ພະອາຈານພອນກັບຄູບາອາຈານອັນນີ້ເນຍ ເອົ້າ ສາທຸ ເທົ່າໃດລະ? ມັນຊິໄດ້ເປັນ 11 ລ້ານແລ້ວເນາະ ເອົ້າ ແມ່ໃຫຍ່ນີ້ຈົກເຂົ້າຈົກອອກຢູ່ ສາທຸ ທີ່ລາວຈົກເຂົ້າຈົກອອກນີ້ ລາວຈົກແບັງພັນໃດ ສາທຸ ຖ້າເບິ່ງເລີຍມີຂອງດີບໍ່ໃນຖົງເຮົາເຮີ້ຍ ຢາກໄດ້ເລີຍ ເອົາພິເສດຊະ ຝົນຕົກກໍແມ່ນທົ່ວເດ້ບາດນີ້ ນັ້ນລະ ດຽວຄ່ອຍເອົາເນາະ ສາທຸ ຢ່າບອກໃຜເດີ ດຽວເຂົາ ຜູ້ອື່ນເຂົາຢາກໄດ້ນຳເຈົ້າ ນະ ຕອນນີ້ 11 ລ້ານແລ້ວ ອ້າວ ສາທຸ ເອົາ ສ່ຳນີ້ກັນເດີ ຖ້າເອົາໄປຫຼາຍດຽວມັນຊິຮອດ 20 ນະ ແລ້ວພໍ່ເພິ່ນວ່າ ໂອ້ ອາຈານເອີຍ ເອົາສ່ຳນີ້ກ່ອນ ມື້ອື່ນຈັ່ງເອົາຕໍ່ ນີ້ລະ ພະອາຈານບອກວ່າ ຂະໜາດບໍ່ໄດ້ສົດ ເອົາຖານເງິນລ້ານໄດ້ ທ່ານປະທານເອີຍ. ຄັບ. ນີ້ລະແມ່ອອກ ຂະໜາດຜູ້ລະແສນໄດ໋ນີ້ນະ ເຫັນບໍ່ ປະທານບຸດເປີດໃຫ້ລະແສນກີບນະ. ຜູ້ເລັກຜູ້ນ້ອຍນີ້ ເອົາແມ່ ເຈົ້າຄິດເບິ່ງແມ່ 10 ລ້ານ 11 ລ້ານນີ້ ໄປເຮັດວຽກເດືອນໜຶ່ງພຸ້ນໃດ໋. ແມ່ພໍ່ ແມ່ພໍ່ຈັບອັນນີ້ ພໍ່ອອກແມ່ອອກ ມື້ອື່ນເດີ ຢ່າລືມເດີ ມາຕໍ່ຍອດຜ້າປ່ານຳກັນ ມາຮ່ວມບຸນນຳກັນ ພະອາຈານກໍຊິໄດ້ຕໍ່ຍອດຊ່ອຍ ເພາະວ່າໄດ້ມາຊ່ວຍແມ່ພໍ່ລອງສ້າງຫໍກອງໃຫ້ສຳເລັດເນາະ ແລ້ວກໍຂໍອະໄພເດີແມ່ອອກເດີ ເມື່ອກີ້ນີ້ຢອກຊື່ໆເດີ ວ່າອັນແນມຊ້າຍແນມຂວານະ ເພາະວ່າເຄີຍມີໄດ໋ ຂໍຕໍ່ຈັກ 2 ນາທີແມ່ອອກ. ເຄີຍມີແມ່ອອກໜຶ່ງມາແຕ່ສາລະວັນເນາະ ທີ່ວ່າພະອາຈານເຄີຍເລົ່າວ່າ ອາຈານລິນ ອາຈານລິນ ເປັນຫຍັງເຫັນແຕ່ໃນເຟສບຸກ ພະອາຈານ ເອົາ ເປັນຫຍັງ ຂະນ້ອຍມາເຫັນຕົວຈິງແລ້ວ ປຶ້ ຫຼໍ່ຫຼໍ່ ພະອາຈານກໍເລີຍເວົ້າ ເວົ້າຫຼໍ່ນີ້ບໍ່ຖືກ ຕ້ອງເວົ້າສະຫງ່າງາມ ເປັນພະເປັນເຈົ້າ ເປັນພະເປັນເຈົ້າຕ້ອງເວົ້າສະຫງ່າງາມ. ວ່າກໍວ່າອາຈານຍັງໂສດບໍ່ ວ່ານັ້ນ ຄັກແລ້ວບາດນີ້ ພະອາຈານກໍຊິຖາມວ່າ ຖ້າເວົ້າມີເມຍນະ ກໍວ່າບໍ່ຄືເວົ້າ ຖ້າເວົ້າວ່າເປັນພະນີ້ເວົ້າໂສດບໍ່ໄດ້ ຖືເພດພົມມະຈັນ ບວດແລ້ວ ເສັດຮຽບຮ້ອຍ ຖາມໄປຖາມມາ ເພິ່ນຢາກໄປເປັນລູກເຂີຍ ພະອາຈານກໍຍອມແລ້ວ ເຮັດໄປເຮັດມາກໍເລີຍວ່າ ໂອ້ ແມ່ອອກເອີຍ ຄືເຮົາຕ້ອງເຂົ້າໃຈ ບາງທີຊົນເຜົ່າເນາະ ຊົນເຜົ່າເພິ່ນບໍ່ເຄີຍເຂົ້າວັດເຂົ້າວາ ອັນນີ້ເຮົາເຄີຍເຂົ້າວັດເຂົ້າວານີ້ລະ ບາງທີຄືພະອາຈານເວົ້ານະ ເຮົາເຮັດຈັ່ງໃດຄົນເຂົ້າວັດເຂົ້າວາ ດຶງຄົນເຂົ້າວັດເຂົ້າວາໄດ້ນະ ບໍ່ເຊື່ອໄປເບິ່ງແມ້ ຢູ່ວັດພະອາຈານທຸກວັນພະຫັດນະ ບໍລິສັດເດີຟີນິກ ພາຄົນໄປສວດມົນນະ ບາງມື້ເປັນ 200-300 ຄົນນະ ສູງສຸດຄື 400-500 ຂະໜາດບາງຄົນນີ້ ຖາມເບິ່ງແມ່ລານະ ລົດຮອນໄດນະ ປົກກະຕິນີ້ນັ່ງໄດ້ 10 ຄົນເນາະແມ່ອອກ ອັນນີ້ເທົ່າໃດ 30 ກວ່າຄົນແມ່ອອກ ເສັດຮຽບຮ້ອຍ ຢາງຈົນແຕກ ບໍ່ແມ່ນຢາງແຕກ ລົດຈົນພັງ. ເອົາ ສ່ຳນີ້ກ່ອນເນາະແມ່ອອກເນາະ ສາທຸ 11 12 ລ້ານເດີຂະໜ້ອຍເດີ. ຄາລະວະຮັບພອນ. ກຽມຄາລະວະບັ້ນທ້າຍເນາະ. ສາທຸ ກາເຍນະ ວາຈານະ ວະ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນນາຕຸ ອາຊະຍະຕັນຕະລັງ ຕະເລ ສາວະລິຕຸ ວະ ພຸດເທ ກາເຍນະ ວາຈານະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນນາຕຸ ອາຊະຍະຕັນຕະລັງ ຕະເລ ສາວະລິຕຸ ວະ ທຳເມ ກາເຍນະ ວາຈານະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນນາຕຸ ອາຊະຍະຕັນຕະລັງ ຕະເລ ສາວະລິຕຸ ວະ ສັງເຄ ສາທຸ. ເອົາ ສາທຸບຸນນຳເດີ ຂອບອົກຂອບໃຈ ເວົ້າບໍ່ເກັ່ງປານໃດເນາະ. ຂໍຂອບອົກຂອບໃຈພໍ່ອອກແມ່ອອກ ບ້ານໃກ້ບ້ານໄກເນາະ ເຈົ້າພາບເຈົ້າສັດທາສາຍບຸນເນາະ ທີ່ມາກັບພະອາຈານເນາະ ຂອງອີ່ພໍ່ພະອາຈານລິນເນາະ ກໍຂໍຂອບອົກຂອບໃຈເດີ ເຈ້ຄູນເພິ່ນເນາະ ກໍໄດ້ມາຮ່ວມງານນຳ ໝົດທຸກຜູ້ທຸກຄົນທີ່ມາຮ່ວມງານນຳເນາະ ຂໍຂອບອົກຂອບໃຈເນາະ ຂໍໃຫ້ຢູ່ດີມີແຮງ ໝົດທຸກຜູ້ທຸກຄົນ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ ພໍ່ອອກແມ່ອອກເດີ ໃຫ້ພົບແຕ່ສິ່ງດີໆ ຂໍໃຫ້ມີຄວາມຈະເລີນ ຂໍໃຫ້ຄຸນພະຄຸນເຈົ້າຮັກສົມຮັກສາ ຂໍໃຫ້ເທວະດາຄຸ້ມຄອງ ໃຫ້ມີອາຍຸ ວັນນະ ສຸຂັງ ພະລັງ ສາທຸ ສາທຸ ສາທຸເດີ. ຍະຖາເດີ ຍະຖາເດີ ຍະຖາເດີ. ເອົາ ຮັບພອນເດີ. ຍະຖາ ວາລິວະຫາ ປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ. ສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຢາດນ້ຳເດີ. ທຸກຂະປັດຕາຈະນິ ທຸກຂະ ພະຍາປັດຕາຈະນິ ພະຍາໂສກະປັດຕາຈະນິ ໂສກາ ໂຫນຕຸ ສັບເພ ປິ ປາມິໂນ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ເອົາ ຕື່ນເຕັ້ນ ຕື່ນເຕັ້ນເດີ ບໍ່ເຄີຍເຫັນ. ແນວທິດນ້ຳມົນ ທູບແຕ່ງໂຕ ເອົາຫຍັງກໍໄດ້ ເອົາຫຍັງກໍໄດ້ ເອົາເທນ້ຳໄປ ເອົາໂອມາພໍ. ບໍ່ພໍ ຊິຕົກອີກ ເພາະວ່ານາກມາ. ແລ້ວພໍຕື່ນເຕັ້ນ ເຫັນແມ່ອອກພໍ່ອອກເພິ່ນມາ ໂອ້ ອົກດີໃຈຫຼາຍເນາະ. ສະບາຍກໍໄດ້ ຄູບາອາຈານເພິ່ນກໍມາຢ້ຽມມາຢາມ ກໍສາທຸບຸນນຳ. ໂດຍ ທິດນ້ຳມົນກັນໜ່ອຍ ມົນກັນໜ່ອຍ. ມານີ້ດຽວຊິບໍ່ຈົບໄດ໋ເນາະ ແມ່ອອກຫຼາຍຄົນຢາກນອນແລ້ວໄດ໋. ດຽວທ່ານບໍ່ຕື່ນ ທ່ານຕື່ນໃສ່ບາດເດີແມ່ປູເດີ. ຕຽມຮັບນ້ຳມົນເດີ. ອັນທິດນ້ຳມົນໄດ້ຕຽມມາຢູ່ບໍ່? ເອົາ ສາທຸ ຕຽມມາແລ້ວມາ. ໂອ້ ພູມອົກພູມໃຈ ພໍ່ອອກ ຢູ່ໃສ ແມ່ອອກ ເຮົາຢູ່ໃສ ເຮົາຢູ່ໃສ ເຮົາຢູ່ໃສ? ເດ້ ມາແລ້ວ ມາແລ້ວ. ເຮົາຢູ່ໃສ? ໃບທິດນ້ຳມົນ. ຕອນນີ້ເຮົາຢູ່ ຢູ່ບ້ານຫຍັງ? ຄັກແລ້ວ ຄັກແລ້ວ. ໂພນໄຊ ໂພນໄຊ ຍະລາ. ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງກະເລ ອະປະລາຈິຕະບັນລັງເກ ສິເສ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອັກຂະພັດໂທ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸພະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຕ ປະທັກຂິເນ ສາທຸ. ອ້າວ ອະນຸໂມທະນາບຸນ. ສຳເລັດເສັດສິ້ນແລ້ວ. ໂອ້ ໄດ້ຍ້ອນແຕ່ຝົນຕົກນະແມ່ອອກເນາະ ເຢັນເລີຍ. ຈັ່ງຊີ້ລະບໍ່ ບາງຄົນຍັງວ່າ ໂອ້ ໄປນຳອາຈານຫຼິ້ນນີ້ ພະຍານາກໄປກ່ອນ. ໂອ້ ພະຍານາກມາກ່ອນ ຈັ່ງຊີ້ກໍບໍ່ທັນຢາກໃຫ້ມາເດ້ແມ່ອອກ. ປຽກເໝິດ ພໍດີເຢັນເນາະ. ເສັດຮຽບຮ້ອຍເດີອາຈານເອີຍ ມີຫຍັງເພີ່ມບໍ່? ຄືຄະນະສັດທາ ທາງບ້ານໂພນພິມ ພ້ອມທັງສາຍບຸນທັງຫຼາຍໄດ້ສ້າງໂພທິ ແລະ ກະຖວາຍໄວ້ໃຫ້ຄະນະສົງທັງສີ່ທິດ. ຈະໄດ້ລົງໄລຟ໌ສົດເດີທຸກຄົນເດີ.